ສຳລັບຊ່ວງນີ້ກໍຖືວ່າມາສືບຕໍ່ບັນຍາກາດຄວາມເບີກບານມ່ວນຊື່ນລຳວົງສາມັກຄີອີກເທື່ອໜຶ່ງນະ. ເອົາ ບັດນີ້ກໍຖືວ່າຈັດເປັນກຽດລຳວົງສາມັກຄີ ຈັດເປັນກຽດໃຫ້ ໂອ້ຍ ຊິເປັນທາງອັນແສນແນບອີກແລ້ວຕະບັດນີ້. ມາອີກແລ້ວ ມາອີກແລ້ວ. ພໍ້ກັນອີກເທື່ອໜຶ່ງ. ເປັນຈັ່ງໃດເນາະ ທາງອັນແສນແນບ ຢູ່ດີມີແຮງ. ອັນແຕ່ໂຊກໆໝານໆ. ອັນເພິ່ນວ່າຂໍເປັນທາງດ້ານສຽງເພງ ຊິເປັນທາງອັນແຂກຜູ້ມີເກີບວ່າຊັ້ນເນາະ. ອັນມັກຫຼາຍພີ່ນ້ອງຂ້ອຍ. ໂທດ ຊິເປັນທາງດ້ານອັນເກີບນີ້ມັກຂະໜາດວ່າຊັ້ນ. ບໍ່ວ່າຊິເປັນທັງເກີບໃໝ່ເກີບເກົ່າ ອັນບາງກ່ອນເປັນທາງດ້ານສຽງເພງອັນເກີບສີ່ກິ່ງນະ. ອັນສຳລັບຊ່ວງນີ້ເພິ່ນວ່າຂໍເປັນທາງອັນເກີບສອງກິ່ງເທົ່ານັ້ນດອກບາດນີ້. ແຕ່ວ່າເປັນເກີບໃໝ່ ເກີບແຕະຢ່າງດີພີ່ນ້ອງເອີຍ ມາດາວ ທັງເສື້ອແນວກໍໄດ້. ອັນເບິດຈັກລັງແລ້ວເນາະບາດນີ້ເນາະ. ສອງລັງແລ້ວວ່າຊັ້ນ. ປາໂທ້ ເອົາຕຽມລັງເດີບາດນີ້ເດີ. ອັນທັງອັນໂຄສົກນີ້ບໍ່ເອົາເຄິ່ງລັງຄືເກົ່າເດີບາດນີ້ເດີ. ເອົາເປັນທັງເຕັມລັງກັນເລີຍບາດນີ້. ອັນວ່າຈະໄດ້ໃຫ້ບໍ່ເນາະ ເຕັມລັງເນາະ. ອັນພິເສດ ພິເສດເພິ່ນວ່າ ເຕັມລັງກໍໄດ້ນະ. ບາດນີ້ກໍຖືວ່າເປັນທັງໜ້າທີ່ທັງອັນທີມງານເສີມສ້າງບັນຍາກາດ ເປັນທາງດ້ານຂອງເບີກບານມ່ວນຊື່ນ ມອບໃຫ້ເປັນທາງດ້ານສຽງເພງແບບຈັງຫວະເຊິ່ງໆອີກເທື່ອໜຶ່ງເນາະ. ແຂກຜູ້ມີເກີບບາດນີ້ເນາະ ອັນພິເສດໃຫ້ອັນທັງອັນສຽງແຫບເນາະ. ອັນມ່ວນໆນຳກັນເປັນພິເສດ ພີ່ນ້ອງເຮົາ ທຸກພາກສ່ວນເນາະ. ຂໍເຊີນ. ເອົາ ແອວອ່ອນໆເດີ ສຽງແຫບເດີ ແອວອ່ອນໆ. ເຊີ ເຮີ ຮອດມື້ເຈົ້າແຕ່ງ ອ້າຍໄດ້ຕຳແໜ່ງມາເປັນແດນເຊີ ໜ້າທີ່ແຂກຜູ້ມີເກີບ ເດີນເສີບເຫຼົ້າແດງເຫຼົ້າຂາວ ຮັກພາຍຄູ່ແຂ່ງ ຖືກເຂົາແຍ່ງຕຳແໜ່ງເຈົ້າບ່າວ ສະເໜີຕົວມາຊ່ວຍງານເຈົ້າ ໃນນາມຄົນນອກບັດເຊີນ. ຊາດນີ້ເກີດມາ ໂຊກວາສະໜາຄືສາມຄົນຊອຍ ຄືເຮືອລ່ມບ່ອນໝອງຈອດ ໄດ້ກໍແຄ່ພຽງເງົາເພິ່ນ ແຂກຜູ້ມີກຽດ ນັ່ງກິນເຂົ້າຕາມໂຕະເຈົ້າເຊີນ ຜູ້ມີເກີບຄືອ້າຍຕ້ອງເດີນ ເສີບນ້ຳແຂງລາບງົວທົ່ວງານ ຫຼົບຄົນທີ່ຮູ້ ມາລີຢູ່ຫຼັງຄົວຂ້າງໂອ ພິທີກອນປະກາດໂປ່ງໆ ເຊີນຄູ່ບ່າວສາວຫອມກັນ ກໍຫອມແກ້ມເຈົ້າກລອຍ ອ້າຍກົ້ມຊອຍຫົວຫອມລົງຈານ ເຂົາກອດອ້າຍກ້ອຍຕາມຫວານ ເຂົາເອີ້ນຂວັນ ອ້າຍຖືກເອີ້ນເສີບເຫຼົ້າ ຮອດມື້ເຈົ້າແຕ່ງ ອ້າຍໄດ້ຕຳແໜ່ງແຂກຜູ້ມີເກີບ ໄດ້ສິດມາເປັນເດັກເສີບ ສົ່ງທ້າຍສັນຍາໃຈເຮົາ ຫາກແຟນບໍ່ມີ ວອນນ້ອງຊ່ວຍໃຫ້ກຽດແຟນເກົ່າ ຫຼັງຈົບຈາກງານແຕ່ງເຈົ້າ ຊ່ວຍພາເຂົາໄປງານບວດອ້າຍເດີ. ມ່ວນໆນຳກັນພີ່ນ້ອງເຮົາ ອັນທຸກໆພາກສ່ວນເນາະ. ອັນສອນແອວທັງສຽງແຫບບາດນີ້ພີ່ນ້ອງຂ້ອຍ ປາດໂທ້. ຫຼົບຄົນທີ່ຮູ້ ມາລີຢູ່ຫຼັງຄົວຂ້າງໂອ ພິທີກອນປະກາດໂປ່ງໆ ເຊີນຄູ່ບ່າວສາວຫອມກັນ ເຂົາຫອມແກ້ມເຈົ້າກລອຍ ອ້າຍກົ້ມຊອຍຫົວຫອມ າໄປງາ